ສິ່ງໃດທີ່ສາມາດບິແບ່ງໄດ້ກໍແບ່ງກັນໄປ. ຄຳຫຼ້າຍັງລໍພິນຢູ່ເດີ ເພັດເອີຍ. ກິນເຂົ້າແລ້ວບໍ່ເນາະ? ພັກທ່ຽງແລ້ວບໍ່? ໂອ້ຍ ຊອບມາກເລີຍ ຊອບມາກ ອັນທຸລຽນນີ້ນະ ວ່າຊິໄດ້ໄປເປັນ ຊິໄດ້ໄປສະໝັກງານຢູ່ສວນເກັບທຸລຽນ ພີກະທ່ອມພິນແຄນ. ແຕ່ວ່າບໍ່ເຫັນເພິ່ນມາເລີຍ ພີກະທ່ອມນະ ໄປຈີບສາວຢູ່ແກ້ງໃດຫຸ ຍັງບໍ່ໄດ້ໜຶ້ງເຂົ້າເທື່ອ. ໂອ້ຍເນາະ ເປັນຕາກິນໄດ້ນະ. ມື້ນີ້ບໍ່ໄດ້ທຳງານ. ອໍ ແມ່ນໆໆ ໂອ້ຍ ແມ່ນ ທົ່ວປະເທດທົ່ວໂລກເດ້ເນາະ ວັນແຮງງານນີ້ເພິ່ນພັກຜ່ອນ ຢຸດ. ໂອ້ ດີມາກ ດີມາກ. ເອົ້າ ພີ່ໄຂ່ກໍບໍ່ໄດ້ໄປທຳງານຕິ? ພີ່ໄຂ່ຄືໄປທຳງານຊັ້ນນະ? ມື້ນີ້ວັນແຮງງານເດ້ ເພິ່ນຢຸດເດ້ ພີ່ໄຂ່. ພີ່ໄຂ່ ທຳໄມພີ່ໄຂ່ໄປທຳງານລະ? ວັນນີ້ເຂົາຢຸດນະ. ແຕ່ວ່າພີ່ໄຂ່ນີ້ຂະຫຍັນມາກເລີຍນະ. ມື້ນັ້ນຄຳຫຼ້າເຫັນພີ່ໄຂ່ທຳງານ ແລ້ວກໍໄດ້ຕິບດ້ວຍ. ເອີຍ ຮັກສາສຸຂະພາບດ້ວຍເດີພີ່ໄຂ່. ມື້ຄືນນີ້ເຂົ້າໄປຫາວ່າບໍ່ຄ່ອຍສະບາຍ. ຄຳຫຼ້າກໍຊື້ຢາປະໄວ້ນີ້ ວ່າຊິເອົາໄປໃຫ້ພີ່ໄຂ່ທານ. ອາບນ້ຳອຸ່ນໆດ້ວຍນະ ຖ້າເປັນຫວັດນີ້ນະພີ່ໄຂ່. ສິ່ງໜຶ່ງທີ່ຕ້ອງທຳກໍຄືວ່າເຮົາຕ້ອງອາບນ້ຳອຸ່ນເນາະ. ໂອ້ຍ ສະບາຍດີພີ່ມົນ ພີ່ມົນຄົນສວຍມາແລ້ວ ພີ່ມົນຄົນ ໂອ້ ມື້ຄືນນີ້ຄຳຫຼ້າກໍໄປກົດໃຫ້ເດີພີ່ມົນເດີ ທີ່ວ່າພີ່ມົນໄລອັນ ຜູ້ອ້ວນໆຮ້ອງເພງຫັ້ນນະ. ໂອ້ ຄັກຂະໜາດເນາະ ດວງຕາເຍອະມາກເລີຍແຫຼະ. ທຳງານໄມ່ໄດ້ ຖ້າທຳງານເຂົາເຫັນ. ອໍ ແມ່ນບໍ່? ນີ້ເນາະ. ນ້ອງແພງ ຄຳຫຼ້າ ສະຫວັດດີຄ່ະ ເລີບ 32 ເຈົ້າ. ຂອບຄຸນມາກເດີພີ່ມົນ ຂອບຄຸນມາກໆທີ່ແວະເຂົ້າມາໃຫ້ກຳລັງໃຈ ນ້ອງສາວແພງ ຄຳຫຼ້າ ຫຼວງພະບາງ. ຄຳຫຼ້າວ່າຕ້ອງມີສະໝົດທຸກຄົນທີ່ຢູ່ໃກ້ກັບພີ່ມົນແຫຼະ ບັນດາຢູທູບເບີ ພີ່ຍົດກໍເໝືອນກັນ ຄຳຫຼ້າກໍຈະໄປຫາ. ຖ້າຜູ້ໃດຢູ່ໃກ້ໆ ຄຳຫຼ້າຊິບອກພີ່ມົນໄປຫາໝົດທຸກຄົນ. ແຕ່ວ່າຄຳຫຼ້າຂຽນວ່າ ອັນ ຊິເກັບເງິນຊື້ປີ້ລົດກ່ອນຊີ້ເດ ອັນທີ່ພີ່ມົນວ່າໃຫ້ນ້ອງຂຽນໃໝ່ຫັ້ນນະ ຄວາມໝາຍຄຳຫຼ້າວ່າ ອັນ ພີ່ມົນບອກຄຳຫຼ້າໄປແລ້ວ ຄຳວ່າຊິເກັບເງິນເນາະ ຊິເກັບເງິນຊື້ປີ້ລົດ ກໍຄືວ່າເກັບຕັງໄປຊື້ ອັນ ຊື້ຕົ໋ວເຄື່ອງຫັ້ນແຫຼະເນາະ ປະມານນັ້ນແຫຼະ ຄຳຫຼ້າຂຽນນະ. ສະບາຍດີ ເຫັນຢູ່ຈ້າ ພີ່ມົນຫຼັບ. ໂອ້ ແມ່ນຫວາ ມານີກັບອ້າຍອູ້ ເລີບ ສະຫວັດດີຄ່ະ ສະຫວັດດີທຸກຊ່ອງນະຄະ ເລີບ 34. ໂອ້ຍ ຂອບຄຸນມາກໆນະຄະ ຂອບຄຸນມາກໆເດີ. ພີ່ໆເພື່ອນໆເຂົ້າມາແລ້ວກໍຢ່າລືມກົດໃຈໃຫ້ຄຳຫຼ້າດ້ວຍເດີ ກົດໃຈເລັກໆ ໃຈສີຊົມພູເນາະ. ນ້ອງມານີ ສະຫວັດດີຄັບ. ມານີເພິ່ນກໍວ່າສະບາຍດີ ສະຫວັດດີຍາຍມົນ. ພີ່ມົນ ຄຳຫຼ້າວ່າພີ່ມົນບໍ່ຕ້ອງໃສ່ຢາຍເດ້ ຄວາມຈິງພີ່ມົນຍັງສວຍ ຍັງຕຶງ ຍັງເຕັມຢູ່ເດ້. ຄຳຫຼ້າຍັງແຫ້ວກວ່າພີ່ມົນອີກເດ້ ໜ້າພີ່ມົນຍັງຕຶງໆຢູ່ເລີຍ. ຄຳຫຼ້ານະຊອບຄົນອ້ວນນະ ຄຳຫຼ້ານະ. ແຕ່ວ່າຄຳຫຼ້ານີ້ວິວສວຍມາກຄ່ະ. ແມ່ນໆໆ ວິວສວຍມາກເລີຍແຫຼະ. ອັນນີ້ກໍຢູ່ທີ່ບ້ານຄຳຫຼ້າເອງ ກໍຈະຢູ່ກ້ອຍເຮືອນເນາະ ເອີ້ນວ່າທາງກ້ອຍກໍແປວ່າແມ່ນເນາະ ຫຼືວ່າຂ້າງເຮືອນຫັ້ນນະ ຂ້າງເຮືອນຄຳຫຼ້າເອງ ເພາະວ່າບ້ານຄຳຫຼ້າຈະຕິດກັບພູເຂົາເດ້. ອັນ ຢາກມີເມຍ ອຸ້ຍ ມາເລີຍ ມາເລີຍ ຈະຊອກໃຫ້. ຢາກມີເມຍ ບໍ່ໄດ້ຍາກ ຢາກມີເມຍແຫຼະເນາະ. ນ້ອງຄຳຫຼ້າ ສະບາຍດີຄັບ ເພິ່ນວ່າ. ໂອ້ຍ ແມ່ນຜູ້ໃດເນາະ ຢາກມີເມຍ ແມ່ນຜູ້ໃດເນາະ ເບິ່ງກ່ອນ. ເອົ້າ ແມ່ນໃຜວະນີ້ນະ? ຄຳຫຼ້າຍິ່ງເປັນຄົນບໍ່ເກັ່ງຊະດ້ວຍຊິ. ຢາກມີເມຍ ໂອ້ຍ ມີໂລດ ມີເມຍຈະໄດ້ມີຄວາມສຸກເນາະ. ເພິ່ນວ່າ ລູກມານີ ໂອ້ຍ ສະແດງວ່າເພິ່ນກໍມີ ເພິ່ນຄ່ອນຂ້າງຈະອາຍຸ ຍາຍມົນດີຄັບ ສະບາຍດີເດີ ຂອບຄຸນມາກໆເດີ ທີ່ແວະເຂົ້າມາໃຫ້ກຳລັງໃຈນ້ອງເນາະ ຂອບຄຸນຫຼາຍໆ. ຢາກມີເມຍຕິ? ໂອ້ຍ ໃຫ້ຄຳຫຼ້າຊອກໃຫ້ບໍ່? ຂ້າວນ້ອງແພງຄືງາມແທ້ຈ້າ. ໂອ້ຍ ພີ່ນ້ອງ ລາວວ່າເປັນສູນບັດນີ້ ບໍ່ເປັນຫຍັງເນາະ. ແມ່ນແຫຼະ ກຳລັງຊິກ່ຽວນະພີ່ມົນ ກຳລັງຊິກ່ຽວແລ້ວ ນາຂ້າວກຳລັງຊິໄດ້ກ່ຽວລະພີ່ນ້ອງເອີຍ.